ສະບາຍດີ FC ທຸກທ່ານເນາະ. ມື້ນີ້ເຮົາມີງານ PCT ຫຼືວ່າຫວຽດນາມໂຕອອກໃໝ່ເນາະ ທີ່ວ່າອອກໃໝ່ລ່າສຸດນັ້ນແຫຼະ ງານຫວຽດນາມເນາະ ໂຕນີ້ເນາະ ຄືວ່າເປັນຍີ່ຫໍ້ສີຊອງເນາະ. ແຕ່ວ່າໂຕນີ້ແມ່ນປະກອບໃຫ້ລູກຄ້າຢູ່ທາງອັດຕະປືເນາະ. ໂຕນີ້ລູກຄ້າອັດຕະປືເພິ່ນເອົາແຕ່ຊຸດໂລດເນາະ ເອົາສະເພາະຊຸດໂລດອັນນີ້ເນາະ ປະກອບໃຫ້ ມື້ອື່ນຈັດສົ່ງໃຫ້ເນາະ ໂຕນີ້ເນາະ ໂຕນີ້ເນາະ ກໍສີຊອງເນາະ ຄືວ່າລູກຄ້າເອົາເຫຼັກບລັອກຄູ່ ຫຼືວ່າບລັອກຊອງ ຫຼືວ່າຫາງຄາບອນ. ໂຕນີ້ເປັນເກັບສຽງ FR5 ເດີເນາະ. ລູກຄ້າສັ່ງເອົາເກັບສຽງ FR5 ເຮົາປະກອບໃຫ້ ໂຕນີ້ເນາະ. ໂຕນີ້ລູກຄ້າທາງຊຳເໜືອເນາະ ໂຕນີ້ເນາະ ຄືວ່າບໍ່ເອົາກ້ອງເນາະ ເພິ່ນວ່າເພິ່ນມີກ້ອງມາແລ້ວເນາະ. ໂຕນີ້ແມ່ນມື້ອື່ນຈັດສົ່ງເນາະ ໂຕນີ້ເນາະ. ໂຕນີ້ລູກຄ້າທາງອຸດົມໄຊເນາະ ຝາກໃຫ້ລູກຄ້າອຸດົມໄຊໂຕນີ້ເນາະ ຄືວ່າເພິ່ນເອົາເຫຼັກບລັອກຄູ່ 16 ແວ່ນເນາະ ແລ້ວກໍຫາງຄາບອນ. ແຕ່ວ່າໂຕນີ້ເພິ່ນເອົາໃສ່ກ້ອງ BSA ແຕ່ວ່າເຮົາຍັງບໍ່ທັນໄດ້ໃສ່ເນາະ ຄືວ່າເປັນເກັບສຽງເຕັມເຕັກ ເຫຼົ່າໂປລີກອນເນາະ ໂຕນີ້ເນາະ ຄືວ່າເຮົາຍັງບໍ່ທັນໄດ້ໃສ່ກ້ອງໂຕນີ້. ຄືວ່າອັນນີ້ກໍມື້ອື່ນຈັດສົ່ງເນາະ ທາງຊາຍເໜືອເນາະ ໂຕນີ້ເນາະ. ໂຕນີ້ເພິ່ນກໍເອົາຕາມນີ້ເນາະ ຄືວ່າບໍ່ເອົາກ້ອງເນາະ. ໂຕນີ້ແມ່ນຝາກໃຫ້ລູກຄ້າທາງຊຽງຂວາງເນາະ ໃສ່ເກັບສຽງ FR5 ຄືກັນເນາະ. ໂຕນີ້ເນາະ ໂຕນີ້ແມ່ນເຮັກຕິໂກເນາະ ເຮັກຕິໂກເນາະ. ໂຕນີ້ເພິ່ນເອົາອັນເຫຼັກແປດແວ່ນເນາະ. ໂຕນີ້ແມ່ນຝາກໄປຈຳປາສັກ ໂຕນີ້ເນາະ ຄືວ່າມື້ອື່ນຝາກ ແຕ່ວ່າບໍ່ທັນໄດ້ໃສ່ກ້ອງເນາະ. ເພິ່ນເອົາກ້ອງ BSA ເນາະ ໂຕ MC ເນາະ. ນີ້ແມ່ນລູກຄ້າຢູ່ນະຄອນຫຼວງນີ້ ວ່າມື້ອື່ນເພິ່ນຊິມາເອົາເນາະ ໂຕ MC ເນາະ. ແຕ່ວ່າພວກນີ້ເຮົາກໍໄດ້ຣີວິວໄປຫຼາຍເທື່ອແລ້ວເນາະ ເຮົາຊິບໍ່ເວົ້າລາຍລະອຽດເດີ. ແລ້ວໂຕນີ້ຍັງບໍ່ທັນມີເຈົ້າຂອງເນາະ ໂຕນີ້ລູກຄ້າທ່ານໃດສົນໃຈທັກມາເນາະ. ໂຕນີ້ຍັງບໍ່ທັນມີເຈົ້າຂອງເດີ ໂຕນີ້ເດີ ວ່າປະກອບຫາກໍແລ້ວເນາະ ໃສ່ເຫຼັກບລັອກຄູ່ເນາະ. ໝໍ້ໂຕນີ້ແມ່ນເປັນໝໍ້ 13 ນັດເດີລູກຄ້າເດີເນາະ ງາມໆເນາະ. ໂຕນີ້ເຄັ່ງສະປຣິງກ້ອນເນາະ ເນາະ ງາມໆເນາະ. ລູກຄ້າທ່ານໃດສົນໃຈທັກມາເນາະ. ອັນທີເຈັດເນາະ ໂຕນີ້ແມ່ນທາງບຣາຊິລເນາະ. ໂຕນີ້ເປັນດຳດ້ານເດີ ໂຕນີ້ເດີເນາະ ຈະນຽນ ລູບໃສ່ກັນຈະ ໂຕນີ້ລູບ ເຮົາເອົາມືລູບ ເຮົາເອົາມື ອັນນີ້ຈະຮູ້ສຶກວ່າມັນຕ້ອງມື ມັນຈະເປັນ ແຕ່ວ່າໂຕນີ້ຈະນຽນເລີຍ ລຽບນຽນ ລະອຽດສຸດນະ ໂຕນີ້ນະ. ສົນໃຈທັກມາເດີ ໂຕນີ້ມີ ເຮົາເອົາມາ 20 ອັນເນາະ 20 ອັນ ລູກຄ້າເອົາໄປລະຫາຍ ເຫຼືອ 15 ອັນໂຕນີ້. ລະຜ່ານມາເນາະ ລູກຄ້າຫຼາຍໆຄົນໄດ້ຖາມຫາວ່າອັນເລົາເຮຟວີເນາະ ຄືວ່າມາແລ້ວເດ້ເນາະ ເລົາເຮຟວີເນາະ ຄືວ່າເຮົາເອົາມາ 100 ເສັ້ນເດ້ ໂຕນີ້ເດ້ ມີ 100 ຊຸດເນາະ ເຮຟວີເນາະ ໂຕນີ້ເນາະ ຂອງແທ້ເນາະລູກຄ້ານະ ມັນບໍ່ມີໃຜເຮັດເປັນເດີ ນີ້ເດີ ຍາກເນາະ ຊິມາຄົນກັອບປີ້ໄດ້ເນາະ. ຄືກຽວນີ້ເຂົາເຈົ້າຈະຕຳນອກເຂົ້າເນາະ ແນວນີ້ເນາະ ຕາມນີ້ເນາະ. ລູກຄ້າທ່ານໃດສົນໃຈທັກມາເນາະ ເຄື່ອງມາແລ້ວບໍ່ເອົາບໍ່ໄດ້ເນາະ ຖາມຫາແລ້ວເອົາໄປໃຊ້ເດ້ ເອົາໄປທົດລອງເດ້ເນາະ. ອັນນີ້ມີແຕ່ຄົນຖາມຫາແລ້ວ ບັດເຄື່ອງມາເຮົາວ່າບໍ່ເອົາ ບໍ່ເຫັນໃຫ້ທັກມາເທື່ອເນາະ. ໂຕນີ້ຮັບປະກັນເລີຍ ກຸ່ມລະດັບ 150 ແມ່ນສະບາຍ ໂຕນີ້ຮັບປະກັນ 100 ບໍ່ແມ່ນວ່າເວົ້ານ້ຳລາຍເນາະ ໂຕນີ້ຮັບປະກັນເນາະ ຮັບປະກັນ. ແຕ່ລາຄາກໍຢາກເອົາຈຸກໜ້ອຍໜຶ່ງເນາະ ໂຕນີ້ເນາະ ສ່ຳກັບວ່າ MC K2 ບລັອກໜຶ່ງເນາະ ລາຄາໂຕນີ້ເນາະ 7 ລ້ານກວ່າໆເນາະ. ເພາະວ່າໂຕນີ້ມັນຍາວເດ້ ໂຕນີ້ລາວລຳ 60 ເດ້ ເສັ້ນ 60 ເຊັນເດ້. ຄັນວ່າ 50 ມັນກໍລາຄາກໍຫຼຸດລົງ 40 ກໍຫຼຸດລົງເນາະ ລາຄາໂຕນີ້. ໂຕຍາວນີ້ຈະເປັນ 7 ລ້ານປາຍເນາະ ເພາະວ່າມັນຍາວເນາະ ຄືກັບເອົາມາ ຄືກັນ ເອົາມາແຕ່ໂຮງງານຄືກັນ. ຄັນໂຕຍາວມັນກໍລາຄາສູງ ໂຕສັ້ນກໍລາຄາຫຼຸດລົງ ຫຼຸດລົງເນາະ ມັນບໍ່ຄືກັບເລົາເຫຼັກທີ່ວ່າເຮົາເຮັດທົ່ວໄປເດີ ໂຕນີ້ເດີເນາະ. ສົນໃຈທັກມາເນາະ ຈັດໃຫ້ເນາະ.